ສະບາຍດີທຸກຄົນ, ມື້ນີ້ສະເໜີເມນູຕຳທະເລ. ອັນນີ້ແມ່ນຫົວໜ້າຢາກແຕ່ດົນແລ້ວເນາະ. ກ່ອນອື່ນເຮົາກະຊິມາລວກກຸ້ງ ລວກໝຶກເນາະ ແລ້ວກະຕຳໝາກພິກ ແລ້ວກະໃສ່ໝາກພິກ ກະທຽມ ຕຳໃຫ້ມັນແຫຼກໆ ແລ້ວກະໃສ່ແປ້ງນົວ ໃສ່ນ້ຳຕານ ແລ້ວ ໝາກນາວ ມັກສົ້ມ ມັກຫວານ ມັກເຄັມ ກະຕາມໃຈທຸກຄົນມັກ ແລ້ວກະໃສ່ປາແດກເນາະ. ອັນນີ້ເຮົາຊິໃສ່ປະມານ 4 ຊ້ອນເນາະ ແບບມັກຄວາມເຂັ້ມຂຸ້ນແດ່ຈັກໜ້ອຍຫັ້ນນະ. ຕຳແລ້ວກະຍວກໆໃຫ້ເຂົ້າກັນ ຊີມເບິ່ງ ລົດຊາດໄດ້ ແລ້ວກະເອົາກຸ້ງ ເອົາໝຶກ ລູກຊີ້ນ ໃສ່ລົງໄປເລີຍ. ແລ້ວກະເຮົາຊິຕົບທ້າຍດ້ວຍຜັກຫອມເປເນາະ ເພື່ອຄວາມຫອມ ແລ້ວກະຕຳຍວກໆໃຫ້ເຂົ້າກັນ. ນີ້ເປັນຕາແຊບບໍ່? ກຸ້ງແບບມີແຕ່ໂຕໃຫຍ່ໆໂລດນະ. ເສັດແລ້ວກະເທໃສ່ຈານໄດ້ເລີຍ. ນີ້ເປັນຕາແຊບບໍ່ທຸກຄົນ? ອັນນີ້ເສັດທີ່ຮຽບຮ້ອຍ ພ້ອມເສີບຈ້າ.